ສອນວິທີການນຳໃຊ້ເຄື່ອງຟອກອາກາດແບບເຕີມນ້ຳ. ເຮົາໄດ້ເຄື່ອງໃໝ່ໆມາແບບນີ້, ອັນນີ້ເປັນແບຣນດີມາເນາະ. ເຄື່ອງໃໝ່ຈະເປັນແບບນີ້ເດີ. ນີ້ ປັກສຽບນີ້ມີໂຕຊຸບຢູ່ເນາະ. ອັນດັບແລກເລີຍ ເຮົາກະກວດຄວາມລະອຽດຂອງເຄື່ອງເບິ່ງເນາະ ວ່າມີແຕກມີຫັກມີເພບໍ່. ເຄື່ອງແບບນີ້ ມັນເປັນສອງສ່ວນເດີ. ສ່ວນທີ່ຊຸບທາງດ້ານເທິງຈະມີສະກອດຕິດຢູ່ນີ້. ອັນສະກອດຕິດນີ້ໃຫ້ຕິດໄວ້ເນາະ ເພາະວ່າເວລາເຮົາໃສ່ນ້ຳ ເຮົາຕ້ອງໄດ້ຖອດເອົາອັນຖັງນ້ຳມັນອອກມາ. ໂຕນີ້ເຂົາເອີ້ນຖັງນ້ຳເນາະ. ເດ້ ເຮົາມາເບິ່ງດ້ານໃນ, ໂຕນີ້ຈະເປັນວາວກັນນ້ຳ. ເຮົາເອົານ້ຳໃສ່ນີ້ເນາະ ແລ້ວກໍອັດ ໂຕນີ້ກັນນ້ຳເດີ. ເວລາເຮົາໃສ່ລົງໄປ ເຮົາກໍໃສ່ຕາມຮ່ອງຂອງມັນ, ມັນຈະມີລັອກຂອງມັນ. ອັນນີ້ສຽບໃສ່ໝ່ອງນີ້ ແງະ ແລ້ວກໍຕິດນີ້ເນາະ ເພື່ອໃຫ້ຢູ່. ບາດນີ້ວິທີການນຳໃຊ້ ກ່ອນອື່ນໝົດເຮົາກໍເອົາອອກມາເຕີມນ້ຳກ່ອນເນາະ, ເປີດວາວນີ້ອອກ. ເຮົາເຕີມນ້ຳເຂົ້າໄປ ເຕີມນ້ຳເຂົ້າໄປເນາະ. ເຕີມເຂົ້າໄປເລີຍ. ແລ້ວກໍເອົາວາວນີ້ອັດນະ ລົງໄປອັດ ດຽວມັນຈະມີລັອກຂອງມັນເດີ. ຫຼັງຈາກນັ້ນເຮົາກໍເອົາມາຊຸບໃສ່ເນາະ. ມີລັອກຂອງມັນ ນີ້ ສຽບໄຟເນາະ ໃຊ້ງ່າຍໆ ສຽບໄຟ ປັກສຽບງ່າຍໆເນາະ ເປັນປັກສຽບສອງ ນີ້ ການໃຊ້ງານເຂົາເປີດເນາະ ນີ້ ເຫັນບໍ່ ຈະເຫັນອາຍຕຸ້ມໆໆໆ ຄືນີ້ມັນຈະພົ່ນອາຍນ້ຳອອກມາເລີຍ. ຟອກອາກາດເນາະ ແບບເຕີມນ້ຳ. ອັນນີ້ແມ່ນເຮົາຈະເປີດຄ່ອຍເປີດແຮງ. ເຫັນບໍ່? ອາຍນ້ຳອອກມາ. ລະດັບນ້ຳເຮົາສາມາດເບິ່ງໄດ້ ນ້ຳແຫ້ງບໍ່ ຫຼືວ່ານ້ຳເຕັມ ມັນຈະມີບ່ອນມີຂີດບອກລະດັບນ້ຳເນາະ. ນີ້ໆໆ ໂຕນີ້ແມ່ນບອກລະດັບນ້ຳນີ້ ເຮົາຈະເຫັນນ້ຳຢູ່ເນາະ. ນີ້ບອກລະດັບນ້ຳ ມັນເປັນສ່ວນໃສທີ່ສາມາດສ່ອງເຫັນລະດັບນ້ຳຢູ່ ໂຕນີ້. ນີ້ແມ່ນວິທີການໃຊ້ງານ ເຮົາສາມາດຕັ້ງໄວ້ຈຸດໃດຂອງຫ້ອງກໍໄດ້ເນາະ ເພື່ອວ່າຟອກອາກາດໃຫ້ເປັນອາກາດບໍລິສຸດ ໂດຍສະເພາະແມ່ນຢູ່ບ້ານເຮົາ ບ້ານເຮົາມີແຕ່ຂີ້ຝຸ່ນເນາະ ອາກາດບໍ່ບໍລິສຸດຈັ່ງຊີ້ນີ້ ໂຕນີ້ໃຊ້ດີ.